ວິທີຂອງການຮັກສາສະເກັດເງິນດ້ວຍໂຕເອງ ໂດຍທີ່ບໍ່ໄດ້ໃຊ້ຢາ. ສະບາຍດີ, ຂ້ອຍມີຊື່ວ່າແອນນີ ເປັນຜູ້ຊ່ວຍທ່ານໝໍປະຈຳຢູ່ຄລີນິກເລີບອີທີເຄ ຮັບຜິດຊອບພະແນກຜິວໜັງ. ກໍມີຫຼາຍຄົນທີ່ມີອາການມີຜື່ນຜິວໜັງ ເປັນພູມແພ້ສະເກັດເງິນ ເປັນມາຫຼາຍປີ, ທາຢາກິນຢາກໍແລ້ວແຕ່ ແຕ່ກໍຍັງບໍ່ດີບໍ່ເຊົາເນາະ. ມື້ນີ້ແອນນີຈະມີເຄັດລັບ ຫຼືວ່າເຕັກນິກຈະມາແນະນຳຊ່ວຍລົດອາການຄົນທີ່ເປັນສະເກັດເງິນ ແລະ ເສີມວິຕາມິນດີ ເພາະວ່າຮ່າງກາຍຂອງເຮົາຂາດວິຕາມິນດີ ຫຼືບໍ່ພຽງພໍນັ້ນເອງ, ເຮົາຈຶ່ງເປັນສະເກັດເງິນ. ຖ້າເຮົາເຕີມເຂົ້າໄປແລ້ວ, ຊ່ວງໃນໄລຍະ 2 ເດືອນຫາ 3 ເດືອນ, ສະເກັດເງິນກໍຈະດີຂຶ້ນ, ເພາະວິຕາມິນດີເປັນຕົວຊ່ວຍຟື້ນຟູຮັກສາ ແລະ ການແບ່ງຕົວຂອງຜິວໜັງໄດ້. ຢ່າງທີສອງ, ໃຫ້ເສີມນ້ຳມັນປາທີ່ມີສ່ວນປະສົມ EPA ຫຼາຍ, ເພາະ EPA ເປັນຕົວທີ່ຊ່ວຍລົດອາການອັກເສບຂອງຮ່າງກາຍໄດ້. ຢ່າງທີສາມ, ໃຫ້ທາໂລຊັນບຳລຸງ ຫຼື ໃຫ້ຄວາມຊົມຊື່ນ ໂດຍສະເພາະຈະເປັນນ້ຳມັນປານັ້ນເອງ, ເພາະໃນບໍລິເວນທີ່ເຮົາມີຜື່ນນັ້ນຂຶ້ນ, ເຮົາທາຫຼາຍໆໂລດ ມັນບໍ່ໄດ້ເປັນຫຍັງ. ຢ່າງທີສີ່, ໃຫ້ງົດສູບບຸຫຼີ່ ຫຼື ງົດແອລກໍຮໍທຸກຊະນິດ. ຢ່າງທີຫ້າ, ງົດຂອງຫວານ, ງົດອາຫານແປຮູບທຸກຊະນິດ. ສະນັ້ນ ໃຜທີ່ຢາກດີ ລອງປະຕິບັດຫ້າວິທີນີ້ ແລະ ຄວບຄຸມກັບການດູແລຂອງໝໍນຳ.